ເອົາບລັອກເຂົ້າໄປໄວ້ກ້ອງຕຽງກ່ອນຈັກບາດ ເບິ່ງສາວນ້ອງເພິ່ນກ່ອນ ພີ່ນ້ອງເນາະ. ອຶບ ເອີຍ ເອົາຕັ້ງແມ່ນ້ອງ ຢ່າເອົານອນເດ້ ມັນແຕກເດ້. ຄ່ອຍໄດ້ ຄ່ອຍໄດ້ ເບິດລະເຮັດ. ໂອ້ ໂອ້ ທ້ອງຟ້າກໍງາມຊ່ຳມື້ນີ້ເນາະ. ບ້ານເຈົ້ານີ້ວິວດີເດ້ນີ້ເນາະ ວິວທິວທັດພູເຂົາ. ຂຶ້ນໄປທາງເທິງຫັ້ນມີບ້ານຄົນເດ້. ຮະ? ຂຶ້ນໄປທາງເທິງມີບ້ານອາລຸນ. ເອົ້າ ພີ່ນ້ອງເນາະ ໄມ້ຕອກຂອກຕາມກໍມາ ລູກຕິ່ງໜຶ່ງມັດ ຕິ່ງໃຫຍ່ອັນໜຶ່ງ ປູນໜຶ່ງກະສອບ ໄມ້ 48 ສອງ ສີ່ ຫົກເສັ້ນ ແປດເສັ້ນ 10 ເສັ້ນ ພີ່ນ້ອງເນາະ. ໄມ້ໜ້າ 12 ນີ້ ໄມ້ 42 ເນາະ ໜ້າ 4 ແຕ່ວ່າຍາວເປ 12 ນັ້ນ 4 ເສັ້ນເນາະ. ແລ້ວກໍຍັງມີບລັອກອີກ 20 ກ້ອນເນາະ ແລ້ວກໍມີເສົາອີກສີ່ຕົ້ນເນາະ. ເອົາ ເຂົາມາສົ່ງໄດ້ ແຕ່ວ່າອອກບໍ່ໄດ້ ພີ່ນ້ອງເນາະ. ໄປ ໄປເບິ່ງນຳກັນ ພີ່ນ້ອງເນາະ. ເພິ່ນແລ່ນລົດເຂົ້າມາໄວ ພີ່ນ້ອງເນາະ ຖ້າວ່າແລ່ນຊ້ານະກໍຊິຄາ. ອັນນີ້ສົງໄສລົງຜິດບ່ອນບໍ່ ສົງໄສ ໄປເບິ່ງກ່ອນ ຊ່ອຍເພິ່ນຍູ້ລົດກ່ອນ ພີ່ນ້ອງເນາະ. ເອົ້າເນາະ ນັກຮຽນກໍບໍ່ຢູ່ຊ້ຳ ມື້ນີ້ເປັນມື້ເສົາຊ້ຳ ພີ່ນ້ອງເນາະ. ອ້າວໂທ້ ເຮັດບໍ່ໄດ້ບາດນີ້ ຊິຂຶ້ນໄດ້ບາດນີ້. ອ້າວໂທ້ ລາວກໍໃຊ້ຄວາມສາມາດສຸດຂີດແຫຼະ ເມື່ອກີ້ກໍເນາະ ລາເອົາຖັງອອກໄປແຕ່ເຮືອນນ້ອງຫົວນີ້ ມັນກໍຕາດ ບໍ່ວິດເລີຍ. ໃສ່ລະ ອ້າວໂທ້ ຮ້ອນອົບເອົາອີ່ຫຼີພີ່ນ້ອງເນາະ ມື້ນີ້ກໍໄດ້. ມີພູເຂົາ ມີພູເຂົາ ພາປ່າໄມ້ໃຫ້ເບິ່ງໃຫ້ຊົມຢູ່ພີ່ນ້ອງເນາະ. ອຶບ ອ້າວໂທ້ ຮອຍລົດເພິ່ນມາຕົວນີ້. ເອົ້າ ພຸ້ນລະ ເພິ່ນລົງທາງທີ່ບໍ່ເຄີຍລົງເດ້ພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງເດີເນາະ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມ ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ອ້າໂທ້ ງານໃຫຍ່ແລ້ວພີ່ນ້ອງເນາະ ງານຫຍາບແລ້ວບາດນີ້. ເອົາ ທາງທີມງານສາຍສົ່ງເພິ່ນລົງຜິດຮູເນາະ ໄປບ່ອນນີ້ບ່ອນເກົ່ານີ້ໄດ້ຢູ່. ອ້າໂທ້ ເບິ່ງພຸ້ນ ໄປລົງຫ້ອມໃໝ່. ອ້າໂທ້ ພີ່ນ້ອງເນາະ ອ້າໂທ້ ລົງຜິດທາງບໍ່ນີ້? ປາດໂທ້ ໃສມີແຕ່ໂທໃຫ້ລົດອັນໃຫຍ່ຢູ່ເຮືອນພຸ້ນແລ້ວ ວ່າເອົານີ້ເນາະ. ເດ້ນ້ອງ ໂດຍ ສະບາຍດີເຈົ້າເນາະ. ໂອ້ຍ ນ້ອງເກມເພິ່ນກໍແຊັດມາແລ້ວບາດຕອນນີ້. ເປັນໄດ ເປັນໄດ ຢ່າຈື່ບາດນີ້. ລາວກໍສຸດຂີ້ສຸດຕົດແລ້ວພີ່ນ້ອງເນາະ ຖັງອອກມາແຕ່ເຮືອນນ້ອງຫົວກໍບໍ່ວິດ. ອໍ ໂຕ ຄຸງເຜົາກຶກໂລດບາດນີ້ເນາະ. ໄປນີ້ກໍຖູຄືເກົ່າເນາະ ຢູ່ນີ້ກໍເນາະ. ເພິ່ນຊິຄາບໄປເລີຍນະ ແຕ່ຂ້າງນັ້ນເພິ່ນບໍ່ຮູ້ມັນຫຼົ່ມເນາະ. ມື້ນັ້ນກໍລົດບ່າວບຸນບ້ານປ່າແຫຼະ ລົງຄັນແລກກໍໄດ້ ໄຄເພິ່ນມີໂຟເພິ່ນໄປໄດ້. ອັນນີ້ກໍໂຟກັນແຫຼະນີ້ເນາະ. ນີ້ໂຟຂ້າງຫຼັງສີ່ລໍ້ພຸ້ນ. ເອົາ ຊິໃຫ້ທາງອັນນ້ອງເກມເພິ່ນມາແກ່ບໍ່ບາດນີ້? ສາຍນະບໍ່ມີ ສາຍນະ ສາຍໃນລົດນະບໍ່ມີ. ລົດເຈົ້າມີບໍ່ສາຍ? ບໍ່ມີໂຟຊ້ຳ ມັນກໍໄດ້. ມິດດ້າມເລີຍເນາະ ແດດເອົ້າໆ ຊ້ຳບາດນີ້ເຮັດ. ຖ້າວ່າເອົາຄົນຂຶ້ນນີ້ກໍບໍ່ໄດ້ເດ້ນີ້ເນາະ ເອົາຄົນຂຶ້ນຫຼາຍໆ ນີ້ນະ. ຮຽບຮ້ອຍ ໂຮງຮຽນຈີນພີ່ນ້ອງເນາະ. ເພິ່ນບໍ່ພາກັນອັນຂຸດຮ່ອງນ້ຳນະອອກ ມັນແລະອັ່ງຢູ່ຕະຫຼອດເລີຍນີ້. ຮຽບຮ້ອຍພີ່ນ້ອງເອີຍເນາະ ແດດ ແດດແກ່ໆ ຊ້ຳນີ້ເນາະ. ເອົາ ມີແຕ່ຊິໃຫ້ທາງອັນນັ້ນແຫຼະ ເພາະວ່າລົດຢູ່ເຮືອນເພິ່ນຫຼາຍຄັນຢູ່ ເພິ່ນຊິເອົາລົດ ອັນນັ້ນນ້ອງ ເຈົ້າຊິເອົາລົດມາດຶງເອົາບໍ່? ໂອເຄ ທາງພໍ່ອ້າຍເຂົ້າໄປໃນກ່ອນເດີຊັ້ນເດີ ດຽວຈັກໜ້ອຍຊິມາຍູ້ຊ່ອຍເນາະ. ໄປ ໂອ້ ຮ້ອນອົບເອົ້າໄປໜ້ອຍເນາະ ຮ້ອນທີ່ບໍ່ມີລົມພັດ. ຮຽບຮ້ອຍ ໂຮງຮຽນຈີນມື້ນີ້. ໄປ ເຂົ້າໃນບ້ານນີ້ຄືເກົ່າ. ອ້າວ ບ່າວຊຽງໄປຊອກກັນລົມມາແຕ່ໃສລະເນາະ. ໂອ້ຍ ຍູ້ກໍບໍ່ຂຶ້ນແລ້ວນ້ອງເອີຍເນາະ. ມີແຕ່ຊິໃຫ້ນ້ອງຮົວກັບນ້ອງຈັນນີ້ແຫຼະມາຍູ້ຊ່ອຍເພິ່ນອີກບາດນີ້ເດີ. ເຈົ້າສອງຄົນມາຍູ້ເດີ. ຮະ ຍູ້ບໍ່ໄດ້ເດ້ຕູ້ ມັນຕ້ອງອັນເອົາລົດມາລາກຢ່າງດຽວ. ຕ້ອງລົດປອດໄດ້ເນາະ. ໂດຍ ບໍ່ ລົດດ້າມໃນເຮືອນເພິ່ນມີຫຼາຍຄັນຢູ່. ລົດປອດໃນບ້ານນີ້ກໍໄດ້ຢູ່ດອກ. ແລ້ວກໍຊິໄດ້ເສຍຄ່າດຶງເພິ່ນອີກ. ເພິ່ນໄດ້ໃຫ້ໂທໃຫ້ລົດຢູ່ເຮືອນເພິ່ນນັ້ນມາອີກ. ເອົາ ເພິ່ນ ລົດເພິ່ນໄດ້ມາອີກບໍ່? ແມ່ນ ມີລົດອີກເດ້ ລົດດ້າມຄັນບັກໃຫຍ່ໜຶ່ງ. ເຄນ ໂດຍ ສະບາຍດີຈ້າ. ເນາະ ບາດນີ້ເອີ້ນຊື່ 10 ເທື່ອລາວກໍຮອດບໍ່ໄດ້ຍິນພຸ້ນແຫຼະບາດນີ້ເນາະ. ອໍ ສຳລັບແລ່ນລົງທາງໂຕນັ້ນມັນກໍໄດ້ຢູ່. ມັນຄຸງທາງໜ້າເດ້ ເຜົາມັນຄຸງໂຕ ມັນຕິດໜ້າເອິກເດ້. ແມ່ນ ຄຸງເຜົາຮຽບຮ້ອຍເດ້ເນາະ. ໄປຊັ້ນ ເຂົ້າພຸ້ນແລ້ວ ເຮົາກໍໄດ້ແດດແຮງດີນີ້. ຕາຍ ຜູ້ສາວກໍບໍ່ມາໃຫ້ກຳລັງໃຈຜູ້ບ່າວຊ້ຳ ບາດນີ້ຜູ້ສາວກໍປົບແລ້ວພີ່ນ້ອງເນາະ. ນ້ອງຮົວໃສ ປີໜ້າຈະມາເບິ່ງຢູ່ຫາ. ປ້າລຸງເພິ່ນວ່າຄືຫວຽດເນາະ ນ້ອງຮົວເນາະ ເພິ່ນວ່າເດ້ ຄືເດ້ ເຈົ້າໃສ່ກຸບສຽງຄື ໄປຍ່າງ. ຂ້ອຍໃສ່ໝວກກັນນັອກຄືຜູ້ສາວຫວຽດ ຄືຫວຽດແຮງ. ຊັ້ນບໍ່? ມີໝວກກັນນັອກຄືຫວຽດອີກບໍ່? ບໍ່ມີ ເພື່ອນໝູ່ມີ. ໂອ້ ແດດແບບວ່າແດດຈີ່ຫັ້ນນະ ຈີ່ຢ່າງດຽວເລີຍ. ໜ້າ ຈາກໜ້າກໍໄໝ້ຢູ່ແລ້ວ ບາດນີ້ແຮງກອບເຂົ້າ ແຮງກຽມເຂົ້າ ບາດນີ້ສາວຫວຽດເຄິ່ງ. ເອົາ ນີ້ແຫຼະພີ່ນ້ອງເນາະ ຖະໜົນຫົນທາງ. ເອົາ ເຮົາມີເຊື້ອສາຍຫວຽດຢູ່. ອໍ ເຈົ້າມີເຊື້ອສາຍຫວຽດບໍ່ນ້ອງ? ຢາກຝາກບອກຜູ້ບ່າວຜູ້ແພ້ວ ອັນທີ່ຊິມາຄິດມາຊອບມາມັກແດ່ເນາະ ກັບຖະໜົນຫົນທາງບ້ານເຈົ້ານີ້ແນວໃດເນາະ? ຖະໜົນຫົນທາງຍາກ ຍາມນີ້ບໍ່ຕ້ອງມາ. ບໍ່ຕ້ອງມາບໍ່? ຖ້າໃຜຄິດຊິຈີບອັນຜູ້ສາວບ້ານແກ້ງທອງເດີພີ່ນ້ອງເດີເນາະ. ທາງຍາກ ທາງຍາກ ເຈົ້າ ຍັງອີກບາດນີ້. ຖ້າໃຫ້ທາງມັນດີກ່ອນ ທາງແຫ້ງກ່ອນ. ໂອ້ ຖ້າທາງດີທາງແຫ້ງກ່ອນ ເພິ່ນຊິບໍ່ມີຜູ້ສາວກ່ອນບໍ່ຊັ້ນ? ເດືອນ 12 ນີ້ເຂົາເຈົ້າກໍຊິແປງແລ້ວ. ອໍ ເດືອນ 12 ນີ້ເນາະ. ອັນນີ້ຫາກໍເດືອນເທົ່າໃດກໍ ເດືອນ 10 ບໍ່ 11 ບໍ່? ເດືອນ 11 ຍັງອີກເດືອນໜຶ່ງເຂົາຊິແປງແລ້ວ. ໂອ້ ຍາມຝົນເສົາຕົກເຂົາເຈົ້າກໍຊິແປງທາງ. ໂອ້ ໄຄຢູ່ພີ່ນ້ອງເນາະ. ເອົາ ເຫຼືອແຕ່ບ້ານເຮົາແລ້ວບາດນີ້ເນາະ. ຮ້ອນຂະໜາດ ກະເຕົາເນາະ ກະເຕົາຫຼື ຄວກທາງ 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 ຄວກທາງ. ໂອ້ ບໍ່ໄດ້. ໂທ້ ໄດ້ໄມ້ຕອກຂອງຕາມມາຄົບເບິດເລີຍເດ້ນ້ອງເອີຍເນາະ. ໂທ້ ອ້າວ ເອົາເຂົ້າໄປພີ່ນ້ອງເນາະ. ອ້າວ ບໍ່ຕິເພິ່ນແລ້ວເນາະ ຜູ້ຍິງກັບກ້ອງກໍຊິເປັນເລື່ອງຄູ່ກັນທຳມະດາ. ເຮົານີ້ 3 ປີ 4 ປີພາຍພາກໜ້າພຸ້ນແຫຼະ ຈຶ່ງຊິໄດ້ປ່ຽນໂປຣໄຟເນາະ ນ້ອງຈັນ. ເອົາ ຂອງກໍມາ ຄົບເນາະ ເຫຼືອແຕ່ທາງຊ່າງເພິ່ນບາດນີ້ເນາະ. ເພິ່ນຊິເທອັນນັ້ນໄດ໋ພີ່ນ້ອງເນາະ ປູນໜຶ່ງກະສອບ ເພິ່ນຊິເທ ຂຸດເສົາແລ້ວກະເທເນາະ ໜ້າຊິເປັນມື້ອື່ນເພິ່ນຊິເລີ່ມເນາະ. ເອົ້າ ມີແຕ່ຝາກທາງນ້ອງຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນແຫຼະນ້ອງເນາະ. ກະ ໂອ້ຍ ຊ່ອຍມາຫຼາຍເລີຍເນາະ. ເອົ້າ ຂໍຂອບໃຈທາງພໍ່ບຸນທຸງ ແລະ ຜູ້ໃຫຍ່ໃຈດີທຸກໆຊ່ອງເດີ ທີ່ຝາກເງິນສົມທົບເຮັດເຮືອນ ທີ່ໃຫ້ລູກມີຮອດມື້ນີ້ ແລ້ວກະຂໍຂອບໃຈພວກອ້າຍນຳເດີ. ໂດຍ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເພາະວ່າໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ. ສາທຸ ສາທຸເນາະ. ອ້າວ ທາງເອື້ອຍເພິ່ນນີ້ຊິຊຳນານແລ້ວ ຊັ້ນຊະ ທາງນ້ອງອັນຈັນເພິ່ນນີ້ຍັງບໍ່ຊຳນານປານໃດເນາະ. ໂດຍ ຫາກໄດ້ຢູ່ເນາະ. ບໍ່ເປັນຫຍັງເນາະ ຊ້ອມໄວ້ເດີເຈົ້າເດີເນາະ. ໂດຍ ປ້າໂທ້ ຮ້ອນຂະໜາດເລີຍເນາະ. ເບິ່ງຢູ່ຫັ້ນມີໄມ້ຈັກເຊັນອັນນີ້ ໄມ້ 48 ເນາະ. ໂດຍ ໄມ້ 48. ເອົ້າ ທາງບ່າວເຜິ້ງນັບໄປແລ້ວແຫຼະພີ່ນ້ອງເນາະ ບໍ່ເປັນຫຍັງ. ທາງຕູ້ແມ່ເພິ່ນມາແຕ່ເອົາຟືນມື້ກີ້ນີ້ກໍໄດ້ ເພິ່ນຄືງຽບແທ້ລະບາດນີ້ ໄປໃສລະ? ເພິ່ນຢູ່ເຮືອນພໍ່ເຖົ້າ. ໂອ້ ເພິ່ນຢູ່ພຸ້ນພີ່ນ້ອງນະ. ຮ້ອນຂະໜາດ ອັນນີ້ເພິ່ນເອີ້ນດອກຫຍັງນ້ອງນີ້? ບໍ່ຮູ້ຄືກັນ. ທາງໄທເຂົາເອີ້ນດອກຫຍັງ? ຈັ່ງວ່າຄອມເມັນມາພີ່ນ້ອງ ດອກຫຍັງອັນນີ້? ບໍ່ຮູ້ຊື່ ອັນດຽວກັນບໍ່ນ້ອງກັບໂຕໃນຖັງ? ບໍ່ແມ່ນ. ໂຕໃນຖັງນັ້ນແມ່ນຫຍັງ? ອັນນັ້ນແມ່ນຢາ. ຢາ ເປັນຫວ່ານພີ່ນ້ອງເນາະ ເປັນຫວ່ານເປັນຢາຫັ້ນລະ. ໂອ້ໂທ້ ຮ້ອນອົບເອົ້າຂະໜາດເລີຍມື້ນີ້. ເຮັດແນວໃດລະບາດນີ້ ໄປລີ້ໄປເຊົາຢູ່ໃສລະບາດນີ້ເຮົາ? ເອົ້າ ໂທລະສັບກະດັບພີ່ນ້ອງເນາະ. ເອົາ ມາແລ້ວ ເຕືອນແລ້ວບາດນີ້. ເອົາ ກໍຊິຂໍໂຈະໄວ້ສ່ຳນີ້ກ່ອນ ດຽວພັກເຄື່ອງເພິ່ນໃຫ້ເຢັນໆກ່ອນ ຈັ່ງຊິມາອັບເດດໃໝ່ພີ່ນ້ອງເນາະ. ພີ່ນ້ອງເນາະ ທາງສາຍສົ່ງເຮົາກະຟ້າວມາຟ້າວກັບ ເນາະ ເພາະວ່າມື້ນີ້ເພິ່ນພັກໄດ໋ ເວົ້າແລ້ວກໍໄດ້ເນາະ. ເອົາບລັອກເຂົ້າໄປໄວ້ກ້ອງຕຽງກ່ອນຈັກບາດ ເບິ່ງສາວນ້ອງເພິ່ນກ່ອນພີ່ນ້ອງເນາະ. ອຶບ ເອົາຕັ້ງແມ່ນ້ອງ ຢ່າເອົານອນເດ້ ມັນແຕກເດ້. ເອົາຕັ້ງເອົາ ມັນຊິແຕກ. ອຶບ ນີ້ ຕັ້ງຄືຊີ້ນີ້ ນີ້ ນີ້ຊີ້ເນາະ. ໂອ້ຍ ເຫັນຢູ່ບໍ່ພີ່ນ້ອງເນາະ ໄກກະດໍ້ແທ້ລະບາດນີ້ ເບິ່ງກ່ອນ. ອາຢາ ສາຍສົ່ງເພິ່ນຍັງບໍ່ໄດ້ເມືອເລີຍພີ່ນ້ອງເນາະ. ຍັງລໍຖ້າອັນນັ້ນຢູ່ ຍັງລໍຖ້າຄົນມາຮັບເອົາຢູ່ເດ້. ໂອ້ ໜັກເດ້ນີ້. ໂອ້ ໃສ ມັນຫຼາຍເທື່ອນີ້. ໂອ້ ໂອ້ຍ ໜັກ ເຈັບນິ້ວມື ມັນໜີບມືເດ້ນ້ອງເອີຍ. ອ້າວ ເນາະ ຊ່ອຍກັນຄົນລະໄມ້ລະມື ມັນກໍຊິໄດ້ແລ້ວໄວ. ແຕ່ກ່ອນນັບເບິ່ງຢູ່ຫະ ນັບເປັນພາສາເຈົ້າຢູ່ນ້ອງຫົວ. ແປັບໜຶ່ງເດີ ມັນບໍ່ແມ່ນບໍ່ ໂໝດຮ້າຍບ່າເສຍຫຍ້າແລ້ວ ອ້າຍຊິເມືອສົ່ງຢູ່ເຮືອນ ບໍ່ແມ່ນບໍ່? ໂໝດຮ້າຍລະແມ່ນສາວຫວຽດ. ໂໝດຮ້າຍໃດ? ບາດຈິດ ຍັງເນາະບາດນີ້ ບາດຈິດ 20 20 ຕະໂປດຕະເປດກໍມີເນາະ. ຂໍໂທດຂໍອະໄພເນາະ. ເອົາ ກໍແລ້ວແຕ່ ທາງນີ້ເພິ່ນນັບນີ້ຄືກັນບໍ່? ພາສາຫວຽດລະຂ້ອຍຮູ້ແຕ່ຮອດ 10. ເອົາດູ ນັບພາສາຫວຽດດູ. ໂບດ ໂບດ ຮາຍ ບາຍ ໂບນ ນຳ ເຊົາ ໃບ ຕານ ຕີນ ເມື່ອຍ ຮາຍ ຮາຍ ແຕ່ 10 ບໍ່ໄດ້ 10. ອ້າວ ບໍ່ແມ່ນບໍ່ທີ່ອ້າຍເວົ້າວ່າໂໝດຮາຍບ່າເສຍຫຍ້າແລ້ວຊິມາສົ່ງຢູ່ເຮືອນນີ້ ບໍ່ແມ່ນບໍ່? ບໍ່ແມ່ນເນາະ. ໂອ້ຍ ເພິ່ນສອນຜິດແລ້ວຊັ້ນອັນນີ້. ໄປໃສທາງຕູ້ແມ່ອັນນັ້ນ? ໜຶ້ງເຂົ້າອີກແລ້ວ. ນັ້ນ ເຫັນບໍ່? ຮອດແຕ່ 10 10 ໂໝດຮາຍບ່າໂບນ. ໂອ້ ແນວໃດ? ໂໝດຮາຍ ໂໝດຮາຍບ່າໂບນ ນຳ ເຊົາ ໃບ ຕານ ຕີນ ເມື່ອຍ ຮາຍ ເມື່ອຍ. ຍັງອີກບາດດຽວ. ເມື່ອຍບ່າ ເມື່ອຍໂອນ ເມື່ອຍນຳ ເມື່ອຍເຊົ້າ ເມື່ອຍຕາ ເມື່ອຍຕີນ ເມື່ອຍເມື່ອຍ ເມື່ອຍນຳ ເມື່ອຍເຊົ້າ ຮອດ 20 ເຊີຍ. ໂອ້ ໂຕ ຫາກະໄດ້ 20 ມື້ນີ້ນີ້ບໍ່? ແມ່ນ. ອ້າວ ແລ້ວ ທາງນ້ອງຈັນເດຊະ? ບໍ່ຮູ້ເລີຍ. ແລ້ວກັນ ບາດນີ້ຫາກະຄິດໄດ້ເນາະ. ແຕ່ເກົ່າຂະໜາດບໍ່ເຄີຍຮອດຈັກເທື່ອ. ມາຈີ້ກ້ອງໃສ່ເພາະວ່າໄດ້. ຂ້ອຍນັບໄດ້ຢູ່ ແຕ່ຂ້ອຍບໍ່ຈື່. ບໍ່ຈື່. ຂ້ອຍຫາກະຈື່ນີ້. ໂດຍ. ໂຕ ຄ່ອຍຄ່ຳແລງລົງເດີພີ່ນ້ອງເນາະ ນີ້ຄືຊິ 4 ໂມງແລ້ວ. ຖືກຫຼືບໍ່? ເອົາ ຈັກຖືກບໍ່ຖືກໄດ້ ຄອມເມັນມາພີ່ນ້ອງເນາະ. ຂໍໂທດຂໍອະໄພນຳເດີ. ໂດຍ. ອັນນີ້ເຫັນທາງຕູ້ແມ່ຫາບແບກມາບໍ່ ຄົນກັບໄມ້ນີ້ສ່ຳກັນເນາະ. ໃຊ້ລອງເບິ່ງຢູ່ ຈະໄດ້ຢູ່ບໍ່? ຫຶ? ຮຶບ ບໍ່ແພ້ ບໍ່ແພ້ບໍ່? ເອົາຂຶ້ນບໍ່ນີ້ ເຮັດເລື່ອງນະ. ເອົາໃຫ້ນ້ອງຊ່ອຍ. ໂອ້ ໜັກເດ້ພີ່ນ້ອງເນາະ. ອໍ ໂຕ ຂ້ອຍວ່າທາງນ້ອງຫົວເພິ່ນແຂງແຮງແຫຼະ ຕູ້ແມ່ນີ້ສຸດຍອດກວ່າ. ເອົາໃໝ່ບໍ່? ເອົາລອງເບິ່ງເອົາເນາະ ຄັນບໍ່ໄດ້ກໍບໍ່ເຮັດໄດ້ໜ້ອຍເນາະ. ມັນໜັກ. ພໍໆ ນ້ອງ ພໍ ບໍ່ເອົາດີກວ່າ. ມັນໜັກ ມັນໜັກ. ອຶບ ມັນອັນນັ້ນ. ຮະ? ມັນຊິປີນ ໂຕນີ້ມັນໜັກ. ອໍ ມັນ ລູກນີ້ມັນບໍ່ໄດ້ໜັກ. ໂດຍ ເພາະວ່າເຮົາຍ່າງໄປທາງໜ້າແລ້ວມັນຊິສະຫຼຸດມາທາງໜ້າເນາະ. ແມ່ນ. ປາໂຕ ທາງຕູ້ແມ່ເພິ່ນຈະເອົາມາໄດ້ເນາະ. ສຸດຍອດອີ່ຫຼີນີ້ ສ່ຳເພິ່ນຊິນ້ອຍກວ່າທາງນ້ອງຈັນນີ້ໄດ໋ເນາະ. ຢືນທຽບກັນດູເນາະ ນ້ອງຫົວແຫຼະຊິຕ່ຳກວ່າ. ຮຶບ ເອົາ ນ້ອງຫົວຕ່ຳກວ່າຜູ້ນີ້ປະມານ 150 150 ໄດ້ບໍ່? ອັນນັ້ນກໍທັງລວມເກີບເລີຍ. ໂທດເກີບ. ອ້າວ ທາງເອື້ອຍບໍ່ຍອມບາດນີ້ ເຮັດ ຮຶບ ໄປຊຸມ ໃຊ່ພີ່ນ້ອງ ໄປຊູມເບິ່ງ ບໍ່ເພິ່ນຊິຕັ້ງກ້ອງ. ໂອ້ຍ ນ້ອງສາວສູງ ສ່ຳກັນເນາະ. ສ່ຳກັນ ສ່ຳກັນ. 150 ບໍ່ ຫຼື 152? ນ້ອງ ແມ່ນ 148 148 ນະ ກໍຊິສ່ຳໆກັນພີ່ນ້ອງ ລື່ນກັນໄຂ່ເປັດໄຂ່ໄກ່ ວ່າຊັ້ນຊະເນາະ. ເອົາ ມື້ນີ້ທາງອັນນ້ອງຫົວເພິ່ນກໍຕຳສົ້ມໝາກຂາມມາສູ່ກິນ ເຫຼືອແຕ່ຖ້ວຍ. ທາງຕູ້ແມ່ເພິ່ນວ່າໃດ ເນາະ. ເອົາ ເສົານີ້ກໍເບິ່ງນຳເດີນ້ອງ ຢ່າໃຫ້ເດັກນ້ອຍເພິ່ນມາຍ້ອນມາຫຍັງນະເນາະ ຢ້ານມັນຫັກ. ມື້ນີ້ໄດ້ເຂົ້າມາແລ້ວພີ່ນ້ອງເນາະ ເນາະ. ເຈົ້າຕ້ອງກຸໄອ້ຫານ້ຳຫອມ. ລູກຕິ່ງກໍມີເນາະ ລູກຕິ່ງໜຶ່ງມັດ 2 4 6 8 10 ບໍ່ 10 ອັນບໍ່ ຄື 12 10 ອັນເນາະ ແລ້ວກໍລູກຕິ່ງໃຫຍ່ນີ້ແຫຼະ. ເອົາມາເບິ່ງຢູ່ ນ້ອງຫົວເພິ່ນຊິປິ່ນທາງໃດເດ້ນີ້ເນາະ. ຕາມຄາດວ່າ ຕາມຄາດໄວ້ນີ້ ເພິ່ນຊິປິ່ນທາງໃດ ອັນປະທານ ອັນນັ້ນລູກ ເພິ່ນຊິປິ່ນອອກນອກຊີ້ບໍ່ ຫຼືໄປພຸ້ນ? ບໍ່ ບັນໄດປິ່ນມາຊີ້ແຫຼະ ທາງຂຶ້ນບັນໄດກໍຊິຕໍ່ໜ້າອອກຊີ້ເລີຍບໍ່ ຫຼືວ່າຂຶ້ນຂ້າງ? ອອກມາພີ້ເປັນແນວໃດ? ຢ້ານມັນຖືກໃສ່ຄາດິນເດ້. ນີ້ນະ ເຈົ້າວ່າບໍ່? ແລ້ວກໍຊິຫັນອອກມາໜ້າບ້ານເດ້ ອັນທາງຂຶ້ນບັນໄດດິນນະເນາະ ຫຼືວ່າເອົາແບບໂຄ້ງເລີຍບໍ່? ເຮັດທາງໜ້າມາອີກແລ້ວ. ໂອ້ ຍັງບໍ່ໄດ້ໄປເດີທາງໜ້າ. ໂອ້ ລາວເອົາອັນລົດຟອດລາວມາແກ່ເອົາ. ອ້າໂທ້ ໃສ ລາວເອົາອັນຟອດມາດຶງຂຶ້ນຢູ່ບໍ່ເດ້ເນາະບາດນີ້. ລາວກໍບາບລາວຢູ່ເດ້ພີ່ນ້ອງເນາະ. ໂອ້ ເຮັດແນວໃດບາດນີ້ ເຮົາກໍຊ່ອຍຫຍັງບໍ່ໄດ້ ເຊືອກໃນລົດກໍບໍ່ມີ. ຮຶບ ໂອ້ໂທ້ ບໍ່ເຫັນ. ບໍ່ຂຶ້ນ. ເຮັດໄດ້ບາດນີ້ ໄປຍູ້ຊ່ອຍເພິ່ນບໍ່? ໄປ. ປາດ ບໍ່ຂຶ້ນນະ. ໄປບໍ່ນ້ອງຫົວ ໄປ. ລົດບໍ່ຂຶ້ນເນີນພີ່ນ້ອງເນາະ ບໍ່ຂຶ້ນຈາກດິນໂຄນ. ອຶບ ໄປ ຜູ້ໃດທາງນ້ອງໆເພິ່ນອອກມາກໍຊິໃຫ້ທາງນ້ອງໆເພິ່ນຍູ້ຊ່ອຍເລີຍ. ຕິດອາຕຶມຈັກບາດນ້ອງ ໄປຍ່າງກ່ອນເຈົ້າເນາະ. ອຶບ ໄດ້ບໍ່ລະບາດນີ້? ປາດໂທ້ ເອົາຟອດມາດຶງພີ່ນ້ອງເນາະ. ມັນບໍ່ຕົກບໍ່ໄມ້ເຈົ້ານີ້ບໍ່? ພັດເຮົາຊິ ໃຊ່ນ້ອງ ວ່າພັດເຮົາຊິຍູ້ລົດ. ຕາຍຕົນລາວຢູ່ນີ້ເນາະ. ໂອ້ຍ ເຂົາຊິຕົກ ເຂົາຊິຕົກ. ເຮົາໄປຮອດນີ້ພໍດີຂຶ້ນໄດ້ນີ້. ເອົາໄປເດີ ໄປເດີ. ຊາວບ້ານຊາວຊ່ອງເພິ່ນອອກມານຳຫຼັງລຸຍພີ່ນ້ອງເນາະ ໃຫ້ເພິ່ນມາຍູ້ຊ່ອຍພໍດີແຫຼະ. ຄັນບໍ່ໄດ້ຍິນສຽງລົດນີ້ກໍຄືຊິບໍ່ໄດ້ຍ່າງອອກມາໄດ້ນີ້ ເພາະມັນງຽບ. ຮຶບ ຮຶບ ຂຶ້ນບໍ່? ຮຶບ ຮຶບ ຫັ້ນ ຂ້ອຍວ່າແລ້ວ ເຫັນບໍ່? ເຮົາມາຮອດແມ່ນໄປໂລດ ຍັງວ່າຢູ່ຫັ້ນ. ໂອ້ ໄດ້ແລ້ວພຸ້ນ. ໂອ້ໂທ້ ໃຜໄດ້ມາເອົາເນາະ ທາງນ້ອງເກມເພິ່ນບໍ່ເນາະ? ເອົ້າ ໃສລະບາດນີ້? ປາໂຕ ໃສ? ຂຶ້ນພີ່ນ້ອງເນາະ. ໂອ້ຍ ດີໃຈນຳເພິ່ນຫຼາຍໆ. ທາງເຮົາກໍເອີ້ນເພິ່ນມາ ແຕ່ເຮົາກໍຊ່ອຍຫຍັງເພິ່ນບໍ່ໄດ້ ເພາະວ່າລົດບໍ່ຊຽງ ບໍ່ມີເຊືອກ ບໍ່ມີຫຍັງເລີຍເນາະ ໂຟວິນກໍບໍ່ມີ. ມັນຊິໄດ້ແກ່ກັນຂຶ້ນອີກ. ໂອ້ ທາງອັນນ້ອງຊາຍເຮົາ ຫຼືວ່າຕື່ນຈາກໄຂ້ ຍັງບໍ່ທັນຕື່ນຊ້ຳ ຕ້ອງເອົາລົດມາດຶງເອົາເນາະ. ໂອ້ໂຫ ໂອ້ ອໍ ໂຕລຽດປຽດປານພິລຶກນີ້ເນາະ ຍັງຂຶ້ນຢູ່ເນາະ. ໃຊ່ນ້ອງຊິໄປນຳບໍ່? ໄປຊັ້ນ ໄປ ອ້າຍຊິພາໄປເບິ່ງຜູ້ບ່າວ ໄປ ໄປໃຫ້ກຳລັງໃຈຜູ້ບ່າວເດີ. ຫຶ? ໄປໃຫ້ກຳລັງໃຈຜູ້ບ່າວອະ. ຮຶບ ຫູ້ ຂຶ້ນເສີຍເນາະ ສຸດໆ ອີ່ຫຼີນີ້. ພໍ່ແຣັບເຕີເຮັດບໍ່ຢຸດບໍ່ເຫຼືອເນາະ. ໂອ້ ໃຄແດ່ເພິ່ນເປັນອັນຕີນໜາມຢູ່ເນາະ. ອໍໂທ້ ທາງເຮົາກໍຊ່ອຍບໍ່ໄດ້ນ້ອງເກມເອີຍ ລົດຄັນນັ້ນບໍ່ມີໂຟ ຍັງເຫງົາຢູ່ ຫາກໍຕື່ນກໍແລ່ນມາເລີຍເນາະ. ຂອບໃຈນ້ອງ ຂອບໃຈ. ເອົາ ໂອ້ຍ ລາວເປັນໄຂ້ຢູ່ກໍໃຊ້ລາວພີ່ນ້ອງເນາະ ເຮັດໄດ້ເນາະ ກໍຈຳເປັນແຫຼະ. ເອົາ ຮຶບ ໂດຍ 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 ໄປ ຂອບໃຈນ້ອງ ຂອບໃຈ. ເອົາເນາະ ໃຜໄດ້ແຕ່ໄດ້ພອດເພິ່ນມາ ຄັນວ່າບໍ່ມີພອດນີ້ຮຽບຮ້ອຍ. ໂອ້ໂຫ ໄປເລີຍ. ເຮັດ ຄ່ອຍໄດ້ ຄ່ອຍໄດ້. ເບິດລະເຮັດ. ໂອ້ໂຫ ໂອ້ໂຫ ລຶກຫຼີເດ້ ຝາຂ້າງກໍປິດຈະບໍ່ສະໜິດເນາະ. ຄັນວ່າຂ້ອຍວ່າ ຄັນໄດ້ສັ່ງລາວຈັກສອງສາມຖ້ຽວນີ້ ຂ້ອຍວ່າເບິດນ້ຳແຖວນີ້. ລາວແລັດໃສ່ ແລັດໃສ່ ນ້ຳຟົ້ງອອກເບິດເນາະ. ປາໂຕ ເມກມື້ແລງຝົນຊິຕົກບໍ່ນີ້ເນາະ. ທ້ອງຟ້າກໍສວຍງາມຊ້ຳເນາະ ຟ້າຄາມຄັກບໍ່ຄັກ. ມື້ວານນີ້ອ້າຍເອົາລົດເຂົ້າມານັ້ນ ຕົກລົງນີ້ແຫຼະ ຕຸ້ມໂລດ. ພໍດີຮອດອັນຈຳແກນສົກໜ້າເລີຍພີ່ນ້ອງເນາະ. ເອົາ ບໍ່ເພິ່ງເອົາມາທາງນີ້. ເອົາອັນອ້າຍເຂົ້າມາມື້ວານນີ້ເດ້. ເຈົ້າຂັບລົດໄປທາງນີ້. ແມ່ນ. ເອົ້າ ມັນຊິຂັບ ມັນຊິໄປໄດ້ບໍ່ນີ້? ຮອບກ່ອນນະອ້າຍເອົາມາໄດ້ ແຕ່ຮອບກີ້ນີ້ມັນບໍ່ໄດ້ ມັນຜະລິກ. ເອົາໄຕ່ໄມ້ນີ້ມາພີ່ນ້ອງເນາະ. ເອົາ ສຸດໆ ພີ່ນ້ອງເນາະ. ພູຫຍັງນ້ອງເພິ່ນເອີ້ນດຽວນີ້? ຫຶ? ພູຫຍັງເພິ່ນເອີ້ນດຽວນີ້? ພູ. ແມ່ນ ເພິ່ນເອີ້ນພູຫຍັງ? ພູຊື່ ໆ. ພູຊື່ ໆ. ແມ່ນ. ອໍ ກໍດຽວມີຊື່ເອີ້ນພູນັ້ນພູນີ້ຫັ້ນນະ. ບໍ່ມີ. ພູລາລາເນາະ. ແມ່ນ. ພູຊື່ໆ. ອັນນີ້ເປັນໂບດພີ່ນ້ອງເນາະ ແມ່ນບໍ່ນ້ອງ? ອັນນີ້ເປັນໂບດເດ້ເນາະ. ແມ່ນ. ເປັນໂບດ ເພາະວ່າເພິ່ນຊິມານະມັດສະການເນາະ ຫຼືວ່າມານະມັດສະການຫຍັງນີ້ແຫຼະ ເພາະເອີ້ນບໍ່ຖືກ ຂໍໂທດຂໍອະໄພນຳພີ່ນ້ອງເນາະ. ໂອ້ ທ້ອງຟ້າກໍງາມຊ້ຳມື້ນີ້ເນາະ. ບ້ານເຈົ້ານີ້ວິວດີເດ້ນີ້ເນາະ ວິວທິວທັດພູເຂົາ. ຂຶ້ນໄປທາງເທິງຫັ້ນມີບ້ານຄົນເດ້. ຮະ? ຂຶ້ນໄປທາງເທິງມີບ້ານອາລວຍເດ້. ບ້ານອາລວຍ? ແມ່ນ ເພາະວ່າເຂົາອາໄສຢູ່ແບບບ່ອນນັ້ນ ບ່ອນພູເດ້. ໂດຍ. ເຂົາໄປທາງບ້ານເມືອງນອງຫັ້ນນະ. ອໍ ບ້ານອາລວຍ. ແມ່ນ. ບ້ານອາລວຍ ທາງຢູ່ລຸ່ມກໍມີບໍ່ແມ່ນບໍ່? ທາງອັນ ທາງໄປຊາຍແດນນີ້. ແມ່ນ ມີທາງເມືອງນອງຫັ້ນ. ອໍ ມີບ້ານອາລວຍອີກພີ່ນ້ອງເນາະ. ແຕ່ຖ້າເຮົາຊິໄປ ເຮົາຕ້ອງໄປທາງໃດນ້ອງ? ໄປທາງເມືອງນອງຫັ້ນ. ໂອ້ ຂຶ້ນໄປທາງພູນີ້ກໍໄດ້ ຕັດ. ອໍ ຂຶ້ນທາງພູນີ້ກໍໄດ້. ມັນຈະເມື່ອຍໜ້ອຍໜຶ່ງ. ມັນຈະເມື່ອຍໜ້ອຍໜຶ່ງ. ແມ່ນ. ຍ່າງຂຶ້ນເນາະ. ເຮົາໄປທາງນີ້ມັນບໍ່ໄກ ມັນແບບເຮົາຕັດເລີຍ ແຕ່ວ່າເຮົາຂຶ້ນພູ. ໂດຍ ໂດຍ. ຖ້າເຮົາໂຄ້ງໄປທາງພຸ້ນມັນໄກ. ຂີ້ຂ້ານນະ ໃຫ້ສະດັງນະໄຕ. ໄປ ໄປ. ນັ້ນລົດມາເຢອະ. ເຮົາກໍຊິໄດ້ເດີນທາງຕ່າວກັບອອກພຸ້ນແຫຼະພີ່ນ້ອງເນາະ. ໂອ້ຍ ອ້າຍວ່າແລ້ວນະ ເຮົາກຳລັງໄປຊິຮອດນີ້ ລົດເພິ່ນຂຶ້ນໂລດວ່າ. ບິດຈົນປຸດ ບໍ່ໄດ້ເປັນຍ້ອນເຮົາດອກພີ່ນ້ອງເນາະ. ເພາະມັນຊິຂຶ້ນເດ້ ແບບວ່າເຮົາ ສົມມຸດວ່າເຮົາກຳລັງຊິໄປຊ່ອຍໃຜສັກຄົນໜຶ່ງ ແລ້ວເພິ່ນກໍດີຈັ່ງຊີ້ນະເນາະ ເພິ່ນກໍຫາຍປ່ວຍ. ສົມມຸດເຮົາກຳລັງຊິຊື້ຢາເຂົ້າໄປໃຫ້ເພິ່ນ ເນາະ ແຕ່ວ່າເພິ່ນຫາຍປ່ວຍແລ້ວຈັ່ງຊີ້ນະ ປະມານນີ້ເນາະ. ພຸ້ນ ສຽງລົດຮຸນໄດລາວຍັງນອງໂອກຢູ່. ມັນເບົາເດ້ ລົດຮຸນໄດ ຫຼືວ່າລົດທາທານີ້ ທາທາຊີນອນ ທາທານີ້ແຫຼະຊື່ເພິ່ນນະ. ມັນເບົາ ຖ້າວ່າແກ່ໜັກນີ້ກໍຊິນັ້ນແດ່. ໄປພີ່ນ້ອງເນາະ ທາງບ່າວເຜິ້ງກໍຊິຂໍຕົວລາລົງແລ້ວພີ່ນ້ອງເນາະ ສຳລັບຄລິບນີ້ເນາະ ລາພີ່ລານ້ອງແຕ່ພຽງສ່ຳນີ້ເນາະ. ສະບາຍດີ ທາງນ້ອງຈັນ ແລະ ນ້ອງຫົວເນາະ. ຕຶ້ມມານ້ອງເນາະ ໄປພຸ້ນແຫຼະ ຍ່າງເມືອເຮືອນເມືອຊານເຈົ້າພຸ້ນເນາະ. ເອົ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນກັນແລ້ວກັນພີ່ນ້ອງເນາະ. ທາງບ່າວເຜິ້ງກໍຄືຊິໄດ້ເວລາສົມມາພາຄວນແລ້ວແຫຼະເນາະ. ພົບພໍ້ກັນຄລິບໜ້າເນາະ ວ່າຊິເຈີຫຍັງແດ່. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ.